ສະບາຍດີ, ມື້ນີ້ມາສານກະມ່ອງກະຍັງ, ສານເປັນລາຍຫຼົງເນາະ, ລາຍຫຼົງກະແມ່ນລາຍສາມເນາະ, ຍົກສາມຂ້າມສາມ, ຍົກສາມຂ້າມສາມ. ອັນນີ້ເປັນລາຍຫຼົງເນາະ. ຖ້າຮອດບ່ອນຈອດກັນແລ້ວ ເຮົາຈຶ່ງໄດ້ອັນຂ້າມສີ່. ເອົາ ສານໄປທຳມະດາກໍຂ້າມສາມ ລອດສາມໄປ. ຫຼັງຈາກສານເຮົາກໍກົດຕອກສັ່ງນີ້ລົງເນາະ ເພື່ອໃຫ້ມັນໄດ້ຮູບຊົງຂອງກົ້ນກະມ່ອງກະຍັງນີ້ ໃຫ້ມັນປຸກແຈຂຶ້ນແຈຂອງມັນໄດ້ເນາະ. ອັນນີ້ເຮົາໃຊ້ຕອກສານເສັ້ນດຽວ. ເຮົາໃຫ້ມັນລັກສະນະກົມເມັດໝາກແຕງເນາະ, ລັກສະນະກົມເມັດໝາກແຕງຕອກສານ. ເຮົາໃຫ້ມັນອ່ອນໜ້ອຍໜຶ່ງເນາະ ເພາະວ່າສານຕອກສັ່ງຖີ່ມັນຈະສານບໍ່ຢາກເຂົ້າປານໃດ. ເຮົາຕ້ອງເລົາໃຫ້ມັນອ່ອນ. ສານເລີ່ມແລກນີ້ກໍຍາກໜ້ອຍໜຶ່ງເນາະ, ມັນຂຶ້ນໂຕໄປໄດ້ແລ້ວມັນກໍສານງ່າຍ. ອັນນີ້ແມ່ນຍົກສາມຂ້າມສາມ, ຍົກສາມຂ້າມສາມ. ລາຍຫຼົງນີ້ເປັນລາຍສາມ. ສານໄປໝູນໄປເນາະ. ຕອນນີ້ກົດລົງເນາະ, ມັນບໍ່ຢາກລົງເນາະ, ກົດລົງ. ສານໄປໝູນໄປ. ແຕ່ວ່າບ່ອນນີ້ມາຮອດລອບມັນແລ້ວນີ້ເນາະ, ບ່ອນນີ້ຕ້ອງໄດ້ຂ້າມສີ່ ບ່ອນນີ້ເນາະ, ຂ້າມສີ່ ນີ້ ຂ້າມສີ່. ນັບໄປນີ້ ໜຶ່ງ ສອງ ສາມ ສີ່ ເສັ້ນນີ້ ໜຶ່ງ ສອງ ສາມ ສີ່. ເຮົາຕ້ອງໄດ້ຂ້າມສີ່. ຫຼັງຈາກນັ້ນກໍແມ່ນຍົກສາມຂ້າມສາມ, ຍົກສາມຂ້າມສາມໄປເລີຍ. ລາຍຫຼົງນີ້ຕ້ອງແມ່ນຕອກທີ່ວ່າຫານຂາດໃຫ້ສາມເນາະ, ຕອກແຕ່ລະນັ້ນດ້ານນະ, ມີສີ່ດ້ານ ສີ່ແຈ ສີ່ດ້ານນີ້ ເອົາມາບວກກັນແລ້ວມາຫານໃຫ້ສາມ, ຫານຂາດໃຫ້ສາມເສດສູນ, ເຮົາຈຶ່ງສານລາຍຫຼົງນີ້ຖືກ. ແຕ່ວ່າມາຮອດບ່ອນແຈມັນ ບ່ອນນີ້ຕ້ອງໄດ້ຂ້າມສີ່ຢູ່ນີ້ເນາະ, ໜຶ່ງ ສອງ ສາມ ສີ່ ຕ້ອງໄດ້ຂ້າມສີ່ນີ້. ຫຼັງຈາກຂ້າມສີ່ແລ້ວກໍແມ່ນຍົກສາມຂ້າມສາມ, ຍົກສາມຂ້າມສາມໄປເລີຍ. ຮອດບ່ອນຄົບລອບມັນແຕ່ລະເທື່ອຫັ້ນຕ້ອງໄດ້ຂ້າມສີ່ໂລດ. ຖ້າເຮົາບໍ່ຂ້າມສີ່ ມັນຈະອອກໂຕເກົ່າ ອອກຮູເກົ່າ. ນີ້ເຮົາສານຂຶ້ນມາໄດ້ສ່ຳນີ້ແລ້ວ ເຮົາສານງ່າຍແລ້ວນີ້. ຂ້າມສາມລອດສາມ ຂ້າມສາມລອດສາມໄປ. ສານຂຶ້ນມາປະມານນີ້ກໍສານງ່າຍ. ນີ້ເຮົາຍົກຫຼາຍໆເທື່ອ, ຍົກສາມຂ້າມສາມ ຍົກສາມຂ້າມສາມ ຍົກຫຼາຍໆເທື່ອແລ້ວຈຶ່ງຄ່ອຍຈັດເຂົ້າ. ມັນສານງ່າຍ. ບັດນີ້ເຮົາບໍ່ຕ້ອງການກົດຕອກສັ່ງແລ້ວ, ມີແຕ່ເຮົາກົດ ເຮົາດຶງຂຶ້ນເນາະ. ເຮົາບໍ່ຕ້ອງການໃຫ້ມັນອ້ອມເຂົ້າ, ເຮັດໃຫ້ມັນສະເໝີໄປ. ນີ້ບ່ອນສັນນີ້ ຍາວໆນີ້ແມ່ນເຮົາ ບ່ອນຂ້າມສີ່ນີ້ ບ່ອນຈອດກັນເນາະ. ນີ້ຮອບວຽນມັນ ຮອດບ່ອນນີ້ຕ້ອງໄດ້ຂ້າມສີ່. ຫຼັງຈາກຂ້າມສີ່ແລ້ວກໍແມ່ນຍົກສາມຂ້າມສາມໄປເລີຍ. ການສານນັ້ນບໍ່ໃຫ້ຫຼົງເນາະ, ບໍ່ໃຫ້ຫຼົງ, ບໍ່ໃຫ້ຫຼົງຂ້າມສອງ ຫຼືວ່າຂ້າມສີ່ນະ. ບໍ່ແມ່ນບ່ອນຂ້າມສີ່ແລ້ວແມ່ນບໍ່ໃຫ້ຫຼົງ, ຕ້ອງແມ່ນຂ້າມສາມ ລອດສາມ ຂ້າມສາມ ລອດສາມໄປຕະຫຼອດ ຈົນຮອດບ່ອນຄົບລອບ, ຈົນຮອດບ່ອນຄົບລອບ ເຮົາຈຶ່ງໄດ້ຂ້າມສີ່. ບ່ອນທຳມະດາກໍຂ້າມສາມ ລອດສາມ ຂ້າມສາມ ລອດສາມໄປ. ນີ້ເຮົາສານມາໄດ້ປະມານນີ້ ໃກ້ຢາກພໍແລ້ວເນາະ. ເຮົາສານຂຶ້ນມາປະມານນີ້ ໃກ້ຢາກພໍແລ້ວ. ອັນນີ້ກໍແມ່ນບ່ອນຄົບລອບມັນເນາະ, ບ່ອນຄົບລອບມັນເຮົາຂ້າມສີ່. ຫຼັງຈາກຂ້າມສີ່ແລ້ວກໍຂ້າມສາມ ລອດສາມໄປເລີຍ. ຕອນນີ້ເຮົາກອມເຂົ້າໜ້ອຍໜຶ່ງເນາະ, ເຮົາກົດຕອກສັ່ງລົງ ເພື່ອໃຫ້ປາກມັນຮຸບເຂົ້າໜ້ອຍໜຶ່ງ, ບໍ່ໄດ້ຮຸບເຂົ້າຫຼາຍເນາະ, ໃຫ້ມັນຮຸບເຂົ້າໜ້ອຍໜຶ່ງ. ສານໄດ້ປະມານນີ້ເຮົາກໍພໍແລ້ວ. ມີແຕ່ເຮົາຊິມ້ວນທ້າຍບາດນີ້ເນາະ. ໄດ້ປະມານນີ້ ເຮົາກໍມ້ວນທ້າຍເລີຍ. ເຮົາເລີ່ມບ່ອນໃດກໍໄດ້ເນາະ ມ້ວນທ້າຍນີ້. ຂ້ອຍມ້ວນ ຂ້ອຍບິດແບບນີ້ເນາະ ບິດຕອກ ກິ້ວຕອກ ແລ້ວກໍລອດເສັ້ນໜຶ່ງ ແລ້ວກໍຂ້າມສອງເສັ້ນເໜັບລົງໄປ. ແລ້ວກໍບາເສັ້ນໜຶ່ງ ບິດເສັ້ນຕອກແບບນີ້ເນາະ ບິດແລ້ວກໍລອດເສັ້ນໜຶ່ງ ຂ້າມສອງເສັ້ນ ແລ້ວກໍເໜັບລົງໄປ. ຊິລອດເສັ້ນໜຶ່ງ ຂ້າມເສັ້ນໜຶ່ງກໍໄດ້ເນາະ ແລ້ວແຕ່. ອັນນີ້ຂ້ອຍມ້ວນບາ ຂ້ອຍມ້ວນບາເສັ້ນ ລອດເສັ້ນໜຶ່ງຕ້ອງຂ້າມສອງເສັ້ນເນາະ. ເສັ້ນໜຶ່ງເຮົາບໍ່ໄດ້ຕ້ອງເລີຍເນາະ ມີແຕ່ເຮົາກິ້ວເອົາເສັ້ນບາ ບາເສັ້ນໄປໃນນີ້. ຜູ້ໃດຖະໜັດເບື້ອງໃດກໍເອົາໄປເບື້ອງນັ້ນເນາະ ຖະໜັດເບື້ອງຊ້າຍກໍເອົາມາເບື້ອງຊ້າຍ ຄືຂ້ອຍນີ້ຖະໜັດຊ້າຍເນາະ. ຜູ້ໃດຖະໜັດເບື້ອງຂວາກໍມ້ວນໄປເບື້ອງຂວາ. ວິທີການມ້ວນກໍຫຼາຍຄົນກໍຫຼາຍຕ່າງເຮັດເນາະ. ມ້ວນແບບໃດກໍໄດ້ ຂໍແຕ່ໃຫ້ມັນຢູ່ ໃຫ້ມັນແໜ້ນ. ສະເພາະຂ້ອຍນັ້ນມັກມ້ວນແບບນີ້ເນາະ. ເຮົາກິ້ວຕອກນີ້ ເຮົາໃສ່ນ້ຳກ່ອນມັນຈຶ່ງອ່ອນເນາະ. ອັນນີ້ເປັນຕອກຕິວເນາະ ຕອກຕິວທັງໝົດ ທັງຕອກສານຕອກສັງນີ້. ອັນນີ້ເຮົາກໍມ້ວນມາໄດ້ຄົບລອບມາແລ້ວນີ້ ຄົບລອບແລ້ວເຮົາກໍຈັດ ເຮົາກໍຍັນລົງໃຫ້ມັນແຈບ. ຫຼັງຈາກນີ້ເຮົາກໍຕັດສົ້ນຕອກ ຕັດສົ້ນຕອກທີ່ເຮົາບານີ້ ເສັ້ນທີ່ເຮົາບານີ້ເນາະ ເຮົາຕັດອອກ. ເສັ້ນທີ່ເຮົາມ້ວນຈະຢູ່ທາງລຸ່ມ ແລ້ວເຮົາກໍຕັດອອກຄືກັນ ຕັດອອກໃຫ້ມັນພໍດີກັນແບບນີ້ເນາະ. ນີ້ຕັດອອກແລ້ວກໍສຳເລັດ. ອັນນີ້ແມ່ນການມ້ວນ ມ້ວນປາກກະໝ້ອງກະຍັງ. ຫຼັງຈາກມ້ວນນີ້ແລ້ວ ເຮົາກໍໄປໃສ່ຂອບເນາະ. ນີ້ຂອບປາກມັນ ເຮົາໄດ້ກົງສອງກົງ ກົງນອກກົງໃນ ມາເຮັດຂອບເນາະ. ມັດຂອບໃສ່ຄັກແນ່ແລ້ວເຮົາກໍຖັກ ຖັກກະໝ້ອງກະຍັງກໍຄືກັນກັບເຮົາຖັກຂ້ອງ ຄືກັນກັບເຮົາຂອບຂ້ອງນັ້ນແຫຼະພີ່ນ້ອງ. ຖັກຂອບແບບນີ້ມັນຊິແໜ້ນກວ່າເນາະ ແໜ້ນດີ ແລ້ວກໍສວຍງາມອີກ ແໜ້ນອີກ. ນີ້ເຮົາວັດເອົາ ແທກເອົາໄລຍະຂອງມັນ ໃຫ້ມັນສະເໝີກັນ ທໍ່ກັນ. ເຮົາກໍເຈາະ ເຈາະລົງໄປເນາະ ໃຫ້ມັນເປັນຮູໜ້ອຍໜຶ່ງ ແລ້ວກໍເຮົາສອດເຂົ້າໄປເທື່ອທີໜຶ່ງ ສອດເຂົ້າໄປເທື່ອທີສອງ ເທື່ອທີສາມເຮົາສອດເຂົ້າມາທາງຂ້າງ ສອດມາຂ້າງຊ້າຍນີ້ ບາດທີສີ່ສອດກັບຄືນ ບໍ່ໃຫ້ຕອກມັນບິດເນາະ. ສອດກັບຄືນ ແລ້ວເຮົາກໍເອົາໂປ້ມມືເນັ້ນໄວ້ ແລ້ວເຮົາກໍດຶງ ດຶງໂຕທີ່ເຮົາສອດເທື່ອທີໜຶ່ງ. ຫຼັງຈາກນັ້ນກໍດຶງເຮົາສອດເທື່ອທີສອງ ດຶງໃຫ້ມັນແໜ້ນ ເທື່ອທີສອງນີ້ເນາະ ດຶງໃຫ້ມັນແໜ້ນ. ເທື່ອທີສາມກໍດຶງມາຂ້າງເບື້ອງຊ້າຍນີ້ ເທື່ອທີສີ່ມາກົດຍັກອີກບາດນີ້ ນີ້ ໝາຍຄວາມວ່າແໜ້ນ ແໜ້ນດີ ເຮັດແບບນີ້ແໜ້ນດີ ບໍ່ຜືນອອກງ່າຍເນາະ. ນີ້ ເຮົາເບິ່ງອີກບາດໜຶ່ງ ສອດເຂົ້າໄປບາດທີໜຶ່ງ ສອດເຂົ້າໄປບາດທີສອງ ບາດທີສາມແລ້ວສອດມາທາງຂ້າງເນາະ ເບື້ອງຊ້າຍນີ້ ບາດທີສີ່ຈະສອດກັບຄືນ. ເຮົາດຶງບ່ວງທີໜຶ່ງ ແລ້ວກໍມາດຶງບ່ວງທີສອງ ດຶງບ່ວງທີສອງຕ້ອງດຶງແຮງ ດຶງໃຫ້ມັນແໜ້ນ ແລ້ວກໍມາດຶງບ່ວງທີສາມມາທາງຂ້າງນີ້ ບ່ວງທີສີ່ຍັກມາແບບນີ້ ແໜ້ນດີເນາະ. ຖ້າເຮົາມີຄີມລັອກ ເອົາຄີມລັອກມາໜີບ ແລ້ວເຮົາຈຶ່ງຄ່ອຍຖັກນີ້ ກໍຍິ່ງເປັນການດີເນາະ. ອັນນີ້ເຮົາຖັກແລ້ວ ແລ້ວເຮົາກໍຫາວິທີເກັບເສັ້ນຕອກນີ້ ສອດເຂົ້າມາແບບນີ້ເນາະ ສອດຍາກໄຂຄວງແທງໜ້ອຍໜຶ່ງ ສອດເຂົ້າມາແບບນີ້. ນີ້ ຄັນສ່ຳນີ້ແລ້ວເຮົາກໍເກັບເສັ້ນຕອກ ໝາຍຄວາມວ່າເຮົາຖັກແລ້ວແລ້ວ ແລ້ວເຮົາກໍນຳໄປເຮັດຫູ ບາດນີ້ເຮັດຫູແລ້ວກໍເຮັດຕີນ. ເຮົາຖັກຫູແລ້ວແລ້ວ ເຮົາກໍມາເຮັດຕີນມັນນີ້ເນາະ. ເຮັດຕີນເຮົາຊິເຮັດແບບຂອດກົ້ນຫອຍນັ້ນກໍໄດ້ເນາະ ຫຼືວ່າເຮົາຊິເອົາໄມ້ຕະຂໍມາເຮັດແບບນີ້ ເຮັດແບບນີ້ກໍສວຍງາມແໜ້ນໜາຄືກັນ. ເອົາໄມ້ຕະຂໍສອງອັນມາເຮັດແບບນີ້ເນາະ. ຫຼັງຈາກໄດ້ແບບນີ້ແລ້ວ ເຮົາກໍມາມັດ ມັດໃສ່ຕາມມຸມຕາມແຈຂອງກະໝ້ອງກະຍັງເຮົານີ້. ຫຼັງຈາກມັດແລ້ວ ເຮົາກໍເອົາເຊືອກຖັກຫັ້ນມາມັດອີກ. ຕອນນີ້ເຮົາຕ້ອງມັດໃຫ້ມັນແໜ້ນ ມັດໃຫ້ມັນຢູ່. ມັດໃຫ້ມັນຢູ່ດີເນາະ. ມີຫວາຍເຮົາກໍເອົາຫວາຍ ຖ້າບໍ່ມີຫວາຍກໍໃຊ້ເສັ້ນພລາສຕິກນີ້ໄດ້ຄືກັນ ແໜ້ນຄືກັນ. ນີ້ສອດເຂົ້າຕາມຮູມັນນີ້ ສອດເຂົ້າຕາມຮູມັນນີ້ ແລ້ວກໍເອົາຂຶ້ນມາທາງຂ້າງ. ບາດນີ້ເຮັດຈັງມັງທາງຂ້າງມັນນີ້ ສອດຂຶ້ນມາທາງຂ້າງນີ້ ເຮົາຕ້ອງໄດ້ໃຊ້ໄຂຄວງ ຫຼືວ່າໃຊ້ໄມ້ມາຈິ້ມກ່ອນເນາະ. ຖ້າບໍ່ມີແນວຈິ້ມມັນຊິບໍ່ເຂົ້າ ສອດບໍ່ໄດ້ເລີຍເນາະ. ເຮົາຕ້ອງໄດ້ຈິ້ມ ຈິ້ມໄປເທື່ອລະຕານ ຈິ້ມໄປ ຈິ້ມໄປແບບນີ້. ເຮົາຕ້ອງການຫ່າງສ່ຳໃດ ຖີ່ສ່ຳໃດ ເຮົາກໍຈິ້ມເອົາເນາະ. ເຮົາຕ້ອງເຮັດໃຫ້ມັນຖີ່ເພື່ອຄວາມມັນແໜ້ນ. ຖ້າເຮົາຈິ້ມຫ່າງຫຼາຍແລ້ວມັນຊິບໍ່ແໜ້ນ. ເຮົາຕ້ອງໄດ້ເຮັດຖີ່ເດ້ ເພື່ອໃຫ້ມັນແໜ້ນນີ້ເນາະ. ແຕ່ລະເສັ້ນນີ້ເອົາລ່ອງຂຶ້ນໄປຕາມຂ້າງ ແບບນີ້ ແຕ່ລະຂ້າງ ແຕ່ລະມຸມຫັ້ນເນາະ. ນີ້ສຳເລັດເສັ້ນທີໜຶ່ງ ແລ້ວກໍຍັງເສັ້ນທີສອງ. ເສັ້ນທີສອງນີ້ກໍເອົາຕາມຂຶ້ນໄປ ຕາມຂຶ້ນໄປ. ໝາຍຄວາມວ່າມັນຢູ່ໃນເຄິ່ງຕອກສ້າງ ອັນ ຝ່າຍລະເສັ້ນເນາະ ແບບນີ້ເນາະ. ອັນນີ້ໝາຍຄວາມວ່າເຮົາເຮັດແລ້ວແລ້ວ ແຕ່ລະມຸມແຕ່ລະແຈ ເຮົາເຮັດແລ້ວແລ້ວ. ອັນນີ້ແມ່ນຫູຫິ້ວ ອັນນີ້ແມ່ນຫູຂັດເນາະ. ຫູໃກ້ກັນນີ້ເປັນຫູຂັດໃສ່ແອວ ຫູຢູ່ຄົນລະຟາກກົງກັນຂ້າມກັນ ແລ້ວແມ່ນຫູຫິ້ວ ຫຼືວ່າຫູພາຍ. ອັນນີ້ສຳເລັດແລ້ວພີ່ນ້ອງ ສານກະໝ້ອງກະຍັງ ສຳລັບໄປເກັບເຫັດ ຫາປູຫາປາ ຫາກົບຫາຫອຍ ເກັບຜັກ.